ກິນແລ້ວ ກິນແລ້ວ ກິນຢູ່ບ້ານດົງເມື່ອກີ້ນີ້ ກິນແລ້ວກໍມາ ພີ່ນ້ອງເອີຍເນາະ ບໍ່ເປັນຫຍັງ. ໃສສາອັນພໍ່ນ້ອງໄຊເພິ່ນເດ້? ເພິ່ນວຽກໄປສົ່ງໝູ່ເພິ່ນຊື້ລົດ. ໂອ້ ເນາະ ຄືເຫັນໃນຄລິບມື້ນັ້ນ ຄືວ່າອັນມີຫຍັງກໍມີໂຈນເຂົ້າບໍ່? ໂດຍ. ມີຂະໂມຍ? ໂດຍ. ເຂົ້າມັນໃຊ່ນີ້ ເຂົ້າໝ່ອງໃດເນາະ? ເຂົ້າອັນນັ້ນ ອັດໄມ້ຫັ້ນລະ. ອໍ ໝ່ອງອັນເຈົ້າເອົາໄມ້ອັດນະ? ໂດຍ. ປ້າໂທ້ ອັນຮູນ້ອຍໆໜຶ່ງກໍເຂົ້າເນາະ. ໂດຍ. ແມ່ນບໍ່ນີ້ພີ່ນ້ອງເອີຍເນາະ ໂຈນຫຍັງກຸກກະເດຍແທ້. ແລ້ວເພິ່ນເອົາຫຍັງແດ່ເນາະ? ເອົາຫຼາຍຢ່າງ ເອົາທັງເຂົ້າສານ. ໂອ້ ເຂົ້າສານກະສອບໜຶ່ງ. ອຸ້ຍ ເຂົ້າກໍເອົາ. ເພິ່ນອອກກໍອອກທາງໂຮງຮຽນ ທາງປະຕູ. ໂອ້ ໂອ້ຍເນາະ ອໍ ກໍປະມານເບິດເທົ່າໃດກໍມື້ນະ ເພິ່ນລັກເອົານີ້? ເຂົ້າ ກໍໄດ້ 3 ລ້ານ ເກືອບຊິ 4 ນີ້ແຫຼະ. 3 ຫາ 4 ເຂົ້າສອບໜຶ່ງ. ໂດຍ. ກໍຫຼາຍຢູ່ແລ້ວ ເປັນຫຼັກກໍແມ່ນເກືອ ແປ້ງນົວ ແລ້ວກໍຢາສູບ ປາກະປ໋ອງ ປາປ໋ອງເນາະ. ອໍ ເພິ່ນເຂົ້າໝ່ອງໃດກໍ ອັນນີ້ບໍ່ ໝ່ອງນີ້ບໍ່? ໂອ້ຍ ພີ່ນ້ອງ ສະແດງວ່າ ໂອ້ ໜັກເດ້ນີ້ ເອົາປະໄວ້ຂ້າງໃນພີ້ກໍໄດ້ ຢ້ານມັນອັນນັ້ນເດີ ພີ່ນ້ອງເອີຍ. ໂອ້ ກໍສູງຢູ່ເດ້ນີ້ເນາະ. ກໍຊິມີສອງສາມຄົນ. ໂອ້ ຂຶ້ນຕັ້ງນີ້ ຕັ້ງເຮົາກໍປະ. ແລ້ວກໍປີນນີ້ຂຶ້ນນີ້ເນາະ ຂຶ້ນໝ່ອງເສົານີ້ ແລ້ວກໍຈັບທວນຫັ້ນພີ່ນ້ອງ ແລ້ວກໍປືນຂຶ້ນ. ໂອ້ຍ ມັນກໍ ໂອ້ ພີ່ນ້ອງເອີຍເນາະ ຟ້າຝົນກະຜະລຶກອີ່ຫຼີພີ່ນ້ອງເອີຍ ເບິດຄືນ ມື້ຄືນນີ້ກໍໄດ້ເນາະ. ຕອນນີ້ກະຍັງບໍ່ຢຸດບໍ່ຢ່ອນເນາະ ຍັງບໍ່ມີທ່າທີຈະເລີກຈະລາພີ່ນ້ອງເອີຍເນາະ. ນີ້ມືດມາອີກແລ້ວພີ່ນ້ອງເອີຍເນາະ ລົງມິດໂປຍປາຍຕັ້ງແຕ່ຊ່ວງເຊົ້າເນາະ. ຕອນນີ້ກໍປະມານບ່າຍໂມງກວ່າໆ ກະຍັງສຸບ ກໍຍັງຕົກຢູ່ພີ່ນ້ອງເອີຍ ຝົນກໍໄດ້ເນາະ. ຕອນນີ້ທາງບ່າວຈັນພີ່ນ້ອງເອີຍເນາະ ກໍໄດ້ຕັດພາບມາທາງພີ້ພີ່ນ້ອງເອີຍ ນີ້ເນາະ ໜ້າບ້ານເຮືອນຊານຂອງທາງນ້ອງໄຊເດີພີ່ນ້ອງເດີເນາະ. ນ້ອງໄຊເນາະ ຕາມນັດໝາຍກັນໄວ້ແລ້ວພີ່ນ້ອງເອີຍເນາະ. ບ່າວຈັນມີທາງພໍ່ໃຈບຸນ ພໍ່ໃຈດີເພິ່ນຈາກທາງຝັ່ງຕ່າງປະເທດເນາະ ເພິ່ນຢູ່ບ້ານໜອງຜືມື້ກ່ອນແຫຼະເນາະ ເພິ່ນວ່າໃຫ້ໄປສະໜັບສະໜູນຮ້ານຄ້າຂອງນ້ອງໄຊນີ້ເດີ 1,000 ບາດວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ບ່າວຈັນຊິມາຊື້ເຂົ້າພີ່ນ້ອງເອີຍເນາະ ເອົາເຂົ້າໄປເຮັດຖົງຍັງຊີບເນາະພີ່ນ້ອງເນາະ. ເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ ຢູ່ໃນຊ່ອງຂອງເຈຈັນເດີເນາະ ບັນເທົາທຸກພີ່ນ້ອງເອີຍ. ກະນີ້ແຫຼະ ມື້ນີ້ກະເນາະພີ່ນ້ອງເນາະ ມາເປັນສະພານບຸນໃຫ້ທາງພໍ່ຈອນພີ່ນ້ອງເອີຍເນາະ. ເພິ່ນຝາກຝັງໃຫ້ທາງບ່າວຈັນມາສະໜັບສະໜູນຮ້ານນ້ອຍຄອຍທາງຂອງນ້ອງໄຊວ່າຊັ້ນພີ່ນ້ອງເອີຍ. ມື້ນີ້ຊິຢູ່ບໍ່ຢູ່ເດ້ເນາະພີ່ນ້ອງເອີຍເນາະ. ເຫັນແຕ່ແມ່ເພິ່ນກັບນ້ອງມີນາເນາະ ກັບນ້ອງເພັດບໍ່ພີ່ນ້ອງເອີຍເນາະ. ເພິ່ນຢູ່ນີ້ວ່າຊັ້ນຊະ ບ່າວບຸນຄົງກໍຄືບໍ່ຢູ່ວ່າຊັ້ນຊະພີ່ນ້ອງເອີຍເນາະ ຄືຊົງຊິບໍ່ເຫັນ. ຈັ່ງໃດກໍດຽວລົງໄປເບິ່ງໄປຊົມນຳກັນອີກຕື່ມພີ່ນ້ອງເອີຍ. ຂອບອົກຂອບໃຈທາງພໍ່ຫຼາຍໆເດີເນາະ ຈົ່ງຢູ່ດີມີແຮງເດີພໍ່ເດີ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ທານເຂົ້າໃຫ້ໄດ້ເປັນພະຍາ ທານປາໃຫ້ໄດ້ເປັນພະເຈົ້າເນາະ ທານຂອງຢູ່ຂອງກິນໃຫ້ແກ່ຄູ່ຄົນທີ່ຂັດສົນພີ່ນ້ອງເອີຍເນາະ. ກໍຂໍໃຫ້ຈົ່ງມີອາຍຸສຸຂັງພະລັງໝັ້ນຍືນ ໝັ້ນຍືນເນາະ. ເອົາ ພີ່ນ້ອງເນາະ ກະດຽວລົງໄປເບິ່ງກ່ອນພີ່ນ້ອງເອີຍ ເພິ່ນເຮັດໄປສັງກັນຢູ່ ແລ້ວກໍຄ້າຂາຍແນວໃດກັນແດ່ມື້ນີ້ພີ່ນ້ອງເອີຍເນາະ. ໄປ ເຂົ້າໄປທັກໄປທາຍນຳກັນພີ່ນ້ອງເອີຍ ໄປ. ສຽງລົດລາງເນາະພີ່ນ້ອງເນາະ. ກະມາຮອດຈອດເຖິງໜ້າບ້ານເຮືອນຊານຂອງນ້ອງເພິ່ນຮຽບຮ້ອຍພີ່ນ້ອງເອີຍເນາະ. ໂຕ ເຫັນມື້ກ່ອນນັ້ນພີ່ນ້ອງເອີຍເນາະ ຄືວ່າມີໂຈນມີຂະໂມຍເຂົ້າຮ້ານເພິ່ນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ດຽວມາທັກມາຖາມເບິ່ງກ່ອນມື້ນີ້ວ່າຊັ້ນຊະ. ໂອ້ ລົດໄວຂະໜາດເນາະ ແຖວບ້ານເຈົ້າເນາະ. ມັນບໍ່ມີລົດຈອດດອກອັນນີ້ພີ່ນ້ອງເອີຍ. ໂອ້ ນີ້ ໂທ້ ອ່ະເນາະ ທັກທາຍສະບາຍດີເດີເນາະ. ສະບາຍດີ ສະບາຍດີ. ໃສ ໄປທາງໃດເບິດນີ້? ນ້ອງໄຊໄປກັບບ່າວນິວ. ອໍ ນ້ອງນິວມາຫາເອົາ. ໂອ້ ເພິ່ນພາໄປທາງໃດກ່ອນນີ້? ເພິ່ນພາໄປທາງໃດ? ໂອ້ ເຂົ້າພຸ້ນ. ອໍ ພີ່ນ້ອງ ໄປແຕ່ເຊົ້າພຸ້ນບໍ່? ໂດຍ. ໂອ້ ຊັ້ນເນາະ ພີ່ນ້ອງເນາະ ໄປແຕ່ນ້ອງໄຊຜູ້ດຽວ. ໂດຍ. ເອົ້າ ນ້ອງມີນາບໍ່ໄດ້ໄປນຳເພິ່ນບໍ່? ບໍ່. ນີ້ ນ້ອງມີນາເຝົ້າຮ້ານນຳ ເພິ່ນເອີ້ນເຈົ້າແນວໃດກໍ? ນ້າສາວ. ນ້າສາວ. ໂດຍ. ໂອ້ຍເນາະ ອັນນ້ຳມາອັນສູ່ກິນອີກແລ້ວ. ເອົາ ຂອບໃຈ ຂອບໃຈເນາະ. ພີ່ນ້ອງເອີຍເນາະ. ອາຈານກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ ກິນຢູ່ບ້ານດົງເມື່ອກີ້ນີ້ ກິນແລ້ວກໍມາ ພີ່ນ້ອງເອີຍເນາະ ບໍ່ເປັນຫຍັງ. ໃສຊະ ອັນພໍ່ນ້ອງໄຊເພິ່ນເດ້? ເພິ່ນວຽກ ໄປສົ່ງໝູ່ເພິ່ນຊື້ລົດ. ໂອ້ ໂອ້ ໄປວຽກ ໄປແຕ່ຄືນນີ້ບໍ່ ຫຼືວ່າເຊົ້ານີ້? ຫາກໍໄປເມື່ອກີ້. ພີ່ນ້ອງເອີຍເນາະ ມາບໍ່ພໍ້ນ້ອງໄຊ ແລ້ວກໍບໍ່ພໍ້ນ້ອງພໍ່ເພິ່ນຊ້ຳມື້ນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ຄືເຫັນໃນຄລິບມື້ນັ້ນ ຄືວ່າ ອັນມີຫຍັງກໍ ມີໂຈນເຂົ້າບໍ່? ໂດຍ. ມີຂະໂມຍ? ໂດຍ. ເຂົ້າມັນໃຊ່ນີ້ ເຂົ້າໝ່ອງໃດເນາະ? ເຂົ້າອັນນັ້ນ ອັດໄມ້ຫັ້ນລະ. ອໍ ໝ່ອງອັນເຈົ້າເອົາໄມ້ອັດນະ? ໂດຍ. ປ້າໂທ້ ອັນຮູນ້ອຍໆໜຶ່ງກໍເຂົ້າເນາະ. ໂດຍ. ແມ່ນບໍ່ນີ້ພີ່ນ້ອງເອີຍເນາະ ໂຈນຫຍັງກຸກກະເດຍແທ້. ແລ້ວເພິ່ນເອົາຫຍັງແດ່ເນາະ? ເອົາຫຼາຍຢ່າງ ເອົາທັງເຂົ້າສານ. ໂອ້ ເຂົ້າສານກະສອບໜຶ່ງ. ອຸ້ຍ ເຂົ້າກໍເອົາ. ເພິ່ນອອກກໍອອກທາງໂຮງຮຽນ ທາງປະຕູ. ອໍ ບັດເວລາເຂົ້ານີ້ເຂົ້າງ່າຍຢູ່ເນາະ. ໂດຍ. ແຕ່ວ່າເພິ່ນອອກນີ້ເພິ່ນຊິອອກງ່າຍເນາະ. ໂດຍ. ເພາະວ່າເພິ່ນເປີດປະຕູກໍອອກເລີຍ. ໂດຍ. ນ້ອງມັນມີນາ ແມ່ນບໍ່? ໃຊ່ວ່າເຜົາ ບໍ່ໄດ້ເຜົາ ຂ້ອຍຍາມມັນມີໂຈນຫັ້ນ ໄປນອນເຮືອນສາວເພັດ. ໄປນອນນຳພຸ້ນ. ໂດຍ. ເອີຍ ພີ່ນ້ອງເອີຍເນາະ ສະແດງວ່າຮ້ານນ້ອຍເພິ່ນນີ້ ອັນ ບໍ່ມີໃຜຢູ່ຊັ້ນເນາະ. ໂດຍ. ອໍ ຕາມທັນບໍ່? ບໍ່ໄດ້ທັນບໍ່? ບໍ່ ບໍ່ທັນ. ເຮົາລຸກມາກໍເຫັນເຂົາເປີດໂຮງຮຽນປະເລີຍ. ໂອ້ ຕື່ນຂຶ້ນມາມື້ເຊົ້າແລ້ວເຫັນເພິ່ນໄປແລ້ວ. ໂດຍ. ຫຼາຍຢ່າງຢູ່ເນາະມື້ນັ້ນເນາະ. ເຂົ້າເບິ່ງຮ້ານກໍຫ້າງໝົດເລີຍເຄື່ອງ. ເຮົາກໍເລີຍໄປຊື້ເຄື່ອງມາຕື່ມອີກ. ໂອ້ ຊ່າງເປັນແທ້ເນາະ ພີ່ນ້ອງເນາະ. ຄືຊິແມ່ນໝ່ອງນັ້ນແຫຼະເນາະ ຕາເບິ່ງເນາະ. ໂດຍ. ເພິ່ນບືນຂຶ້ນມາເຫັນຮອຍຕີນເພິ່ນບໍ່ ພີ່ນ້ອງເອີຍ? ນີ້ ຂໍອະນຸຍາດໄປເບິ່ງແດ່ເດີ ພີ່ນ້ອງເນາະ. ນີ້ ເຫັນຮອຍຕີນແລ້ວເຮົາກໍເອົາໄມ້ນັ້ນນີ້. ໂອ້ ອັນຕະລາຍເດ້ຊັ້ນນີ້ເນາະ. ດີເດ້ເພິ່ນບໍ່ເອົາໄປເບິດເຂົ້າເນາະ. ໂດຍ. ສະແດງ ໂຮງຮຽນເຮົາກໍໃສ່ລັອກໄມ້ນະ. ໃສ່ຢູ່ເທິງກັບຢູ່ລຸ່ມ. ບໍ່ ມັນມີຊ່ອງຢູ່ໝ່ອງນັ້ນແຫຼະເນາະ. ໂດຍ. ທີ່ເພິ່ນຊິສາມາດເຂົ້າໄດ້ນະ. ແຕ່ຖ້າອັດໝ່ອງນັ້ນແລ້ວກໍຊິບໍ່ມີດອກບາດນີ້. ໂດຍ. ຊ່າງເປັນນະພີ່ນ້ອງເອີຍ. ຖືວ່າທານເພິ່ນຊະເນາະ ຊະເນາະ. ໂດຍ. ຖືວ່າຟາດເຄາະທານເພິ່ນໄປຊະ. ໂດຍ ສອງເທື່ອແລ້ວເພິ່ນມາ ເທື່ອໜຶ່ງອັນເຮົາບໍ່ຮູ້ ນີ້ເຂົາເພິ່ນເປີດທາງນີ້. ບໍ່ມີກ້ອງບໍ່? ບໍ່ໄດ້ເອົາກ້ອງໃສ່ບໍ່? ບໍ່. ໂອ້ຍເນາະ ນ້ອງມີນາຕ້ອງຊື້ກ້ອງມາໃສ່ເດີສະບັດນີ້ເນາະ. ເອີຍ ມີກ້ອງມັນກໍ ໂອ້ ແພງເດ້ພີ່ນ້ອງເອີຍ. ຕາມທີ່ບ່າວຈັນເຄີຍໃສ່ຢູ່ເຮືອນ ໂຕໜຶ່ງເກືອບຕົກຢູ່ 4,000 5,000 ບາດພຸ້ນເດ້. ສະເພາະໂຕໜຶ່ງເດ້ເນາະ. ມັນກໍຕ້ອງມີກ້ອງສັນຍົງສັນຍານມັນອີກພີ່ນ້ອງເອີຍເນາະ. ອໍ ບໍ່ມີໝູໝາລ້ຽງໄວ້ບໍ່ສະເຈົ້າ? ບໍ່ ບໍ່ໄດ້ມີໝາ. ຢ້ານວ່າມັນເຫົ່າກາງຄ່ຳກາງຄືນ. ໂອ້ຍ ມື້ນັ້ນກໍເຫົ່າຕະຫຼອດເລີຍ ມາຢູ່ເຮືອນເຂົາ ເຮົາບໍ່ໄດ້ລຸກເບິ່ງ. ຄິດວ່າມັນເຫົ່າປົກກະຕິເນາະ. ມີຢູ່ ໝາເຂົາລັກ ຮະ ໝາກໍລັກເອົາ. ອີດອນໃຫ້ໄວ້ ແມ່ນລະ ຍັງນ້ອຍແຕ່ເພິ່ນມາລັກເອົາ. ມາເອື້ອຍຂ້ອຍໃຫ້ອັນນັ້ນນ້ອງຊາຍເພິ່ນ ເຂົາລັກເອົາໄປເລີຍ ເນາະ. ອົາຮອດໝາບາດນີ້. ໂອ້ຍເນາະ ອໍ ກໍປະມານເບິດເທົ່າໃດກໍມື້ນະ ອັນເພິ່ນລັກເອົານີ້? ເຂົ້າກໍໄດ້ 3 ລ້ານ ເກືອບຊິ 4 ນີ້ແຫຼະ. 3 ຫາ 4 ເຂົ້າສອບໜຶ່ງ. ໂດຍ ກໍຫຼາຍຢູ່ແລ້ວ ເປັນຫຼັກກໍແມ່ນເກືອ ແປ້ງນົວ ແລ້ວກໍຢາສູບ ປາກະປ໋ອງ ມີແຕ່ພວກອາຫານ ອາຫານແຫ້ງນະ ເວົ້າງ່າຍໆເນາະ. ມາເບິ່ງກ່ອນພີ່ນ້ອງເອີຍເນາະ ນ້ອງມີນາພາເບິ່ງແດ່ເນາະ. ອັນນີ້ເພິ່ນເຕີມເຂົ້າແລ້ວບໍ່ນີ້? ອໍ ເນາະ ເບຍເພິ່ນເອົາບໍ່ມື້ນະ? ສະແດງວ່າໂຈນບໍ່ມັກເບຍເນາະ. ໂອ້ຍ ແລ້ວກັນພີ່ນ້ອງເອີຍ. ເພິ່ນຊິເອົາແຕ່ພວກໝີ່ ແລ້ວກໍປາປ໋ອງເນາະ. ອໍ ເພິ່ນເຂົ້າໝ່ອງໃດກໍ? ອັນນີ້ບໍ່ ໝ່ອງນີ້ບໍ່? ໂອ້ຍ ພີ່ນ້ອງ ສະແດງວ່າໂຈນນີ້ ຄືຊິແມ່ນກະໂຕນ້ອຍພໍສົມຄວນຢູ່ເນາະ ຮູນ້ອຍໆຍັງເຂົ້າໄດ້. ອັນໝ່ອງທວນນີ້ເດ້ພີ່ນ້ອງເອີຍ ທວນໝ່ອງນີ້ເນາະ. ເວລາເພິ່ນເຂົ້າ ເພິ່ນກໍຊິຍູ້ສັງກະສີຂຶ້ນ ມັນຊິຂຶ້ນອີກເນາະ. ໂດຍ ໂອ້ ນີ້ລະວັງເດ້ຊະນີ້ພີ່ນ້ອງເອີຍ ຍັງບໍ່ທັນ ແຕ່ວ່າເພິ່ນກໍຄືຊິບໍ່ມາແລ້ວແຫຼະເນາະ ເພິ່ນຄືຊິຮູ້ແລ້ວວ່າເຮົາລະວັງໂຕແລ້ວນະ. ສະແດງວ່າມີໝ່ອງນອນຊື່ໆ ບໍ່ໄດ້ພາກັນມານອນຢູ່ນີ້ເນາະ. ນອນ ນອນຢູ່ບໍ່? ໂດຍ ເມື່ອວານນອນ ເນາະ. ໂອ້ ໂຈນເຂົ້າຮ້ານເດີພີ່ນ້ອງເນາະ ເບິດໄປ 3 ລ້ານກວ່າ ເກືອບ 4 ລ້ານກີບເນາະ. ເຂົ້າສານ ຄະແນນວ່າເພິ່ນເອົາລົດໃຫຍ່ມານີ້ ແມ່ນເພິ່ນເອົາໄປເບິດນີ້ເນາະ. ຄັນເພິ່ນເອົາລົດໃຫຍ່ຄືອ້າຍມານີ້ ແມ່ນເບິດເລີຍຂອງເຈົ້າເນາະ. ໂອ້ຍ ສອບເທົ່າໃດກໍເຂົ້ານີ້? 650,000 650,000 ເນາະ ກໍພໍດີຕີໄປແລ້ວ 1,000 ບາດພໍດີເນາະ. ເກືອບ 1,000 ບາດພໍດີພີ່ນ້ອງເອີຍ ສອບລະ 1,000 ບາດ 50 ໂລເນາະ. ໂອ້ຍ ວ່າຊິມາສະໜັບສະໜູນຮ້ານແດ່ຈັກໜ່ອຍວ່າມື້ນີ້ເນາະ ມາເພາະວ່ານີ້ເຫັນຂ່າວບໍ່ຄ່ອຍດີເນາະ. ແຕ່ຈັກມື້ແລ້ວກໍ ອັນນີ້ແມ່ນ້ອງໄຊ? ເພິ່ນມາລັກ ແມ່ນ ກໍໄດ້ປະມານ 4-5 ມື້. ເຫັນອັນແຕ່ມື້ອັນບ່າວບຸນຄົງອັນລົງຄລິບພຸ້ນບໍ່? ໂດຍ. ໂອ້ ເຫັນແຕ່ໃນຄລິບດອກພີ່ນ້ອງ ເຫັນວ່າ ໂອ້ ໂຈນຂຶ້ນຮ້ານວ່າຊັ້ນເນາະ. ບໍ່ໄດ້ຄິດວ່າຊິເສຍຫາຍຫຼາຍປານນີ້ເດ້ພີ່ນ້ອງເອີຍເນາະ. ປາປ໋ອງ ອັນນີ້ເພິ່ນຊື້ມາໃສ່ໃໝ່ເບິດແລ້ວ ອັນນີ້ພີ່ນ້ອງເອີຍ. ນ້ຳເມືອກນ້ຳມັນເນາະ. ເພິ່ນເຂົ້າມາປຶບແລ້ວເພິ່ນອອກທາງນີ້ ອອກທາງນັ້ນບໍ່? ໂອ້ ຕັ້ງທ້າທາຍດີເນາະ. ເຫັນໂດດລົງມານີ້ແລ້ວເປີດໂຕນີ້ອອກ ແບກອອກໄປນີ້ເລີຍ. ໂອ້ ວ່າພີ່ນ້ອງ ໂອ້ ຝົນກໍມາອີກແລ້ວເນາະ. ນ້ອງໄຊບໍ່ຢູ່ຊ້ຳມື້ນີ້ພີ່ນ້ອງເອີຍເນາະ. ມາມື້ວານນີ້ວ່າຊິແວະມາຊື້ນຳເພິ່ນຢູ່ ແຕ່ວ່າມັນຄ່ຳ ກໍເລີຍບອກນ້ອງເພິ່ນວ່າ ເອົາເປັນມື້ໜ້າກໍໄດ້ວ່າຊັ້ນເນາະ. ມື້ນີ້ໄປນຳນ້ອງນິວເພິ່ນແລ້ວ ກັບບ່າວເມກເນາະ ບ່າວເມກ ນ້ອງນິວ. ແບບເພິ່ນກໍຍັງບໍ່ຄຸ້ນຂົງເຂດນີ້ແດ່ ກໍເລີຍໃຫ້ນ້ອງໄຊພາໄປວ່າຊັ້ນຊະເນາະ. ເອົາ ຖືວ່າຟາດເຄາະເນາະ ລະມັດລະວັງບາດນີ້. ເປັນທຳບຸນຊະວ່າຊັ້ນຊະເນາະ ເຮົາຈັ່ງສະບາຍໃຈ. ຄິດວ່າທານເພິ່ນໄປຊະ ໃຫ້ເພິ່ນໄປລ້ຽງລູກລ້ຽງເຕົ້າເພິ່ນເນາະ ເນາະອີ່ຫຼ້າເນາະ. ເອົາ ຈັ່ງຊັ້ນມື້ນີ້ລະບ່າວ ດຽວລະບ່າວຊິອຸດໜູນຊ່ອຍອີກເດີ ເຂົ້າໜຶ່ງກະສອບເນາະ. ລາຄາດຽວກັນເດີບໍ່? ລາຄາ ມີລາຄາດຽວເນາະ. ໂອເຄ ເອົາເຂົ້າໜຶ່ງກະສອບ ແລ້ວກະມີ ເອົາໝີ່ໜຶ່ງກ່ອງ. ພໍດີມີທາງພໍ່ໃຈບຸນເພິ່ນຝາກມາພີ່ນ້ອງເອີຍ ວ່າໄປ ໂດຍ ເອົານັ້ນກໍໄດ້. ໂອ້ຍ ຮ້ານລາວຈົນຫວ່າງພີ່ນ້ອງ. ມາມື້ນັ້ນກຳລັງທ້ວງຢູ່ວ່າຮ້ານລາວຄືໜາແທ້ ແຕ່ວ່າເນາະ ແຕ່ວ່າເປັນນຳອ້າຍມາມື້ນັ້ນບໍ່ຈັກເນາະ. ເນາະ ມາ ເອົາໄວ້ນີ້ກ່ອນກໍໄດ້ເນາະ. ດຽວອັນ ອາຈານຈ່າຍເງິນກ່ອນກໍໄດ້ພີ່ນ້ອງ ຈັ່ງແບກຂຶ້ນເນາະ. ໂອ້ຍ ເປັນລິ້ນຍ້ອຍ ແລະເພິ່ນເອົາງົບໃຫ້ 1,000 ບາດເນາະ. ອັນນີ້ກໍຄືຊິເກີນ 1000 ບາດແລ້ວ ບໍ່ເປັນຫຍັງ ດຽວວ່າຈັນຊ່ອຍນ້ອງເພິ່ນອີກກໍໄດ້ ພີ່ນ້ອງເອີຍເນາະ. ເບິ່ງເອົາເປັນເທົ່າໃດບາດນີ້ ໄລ່ມາເບິ່ງຢູ່. 6 ແສນ 1 ແສນ ໃຊ່ ຊິເອົາໄປເຮັດຖົງຍັງຊີບ ພີ່ນ້ອງເອີຍເນາະ ໄດ້ແບ່ງເປັນຖົງລະ 5 ໂລ 5 ໂລເນາະ ໄປຈ່າຍໄປແຈກອັນຊາວບ້ານເພິ່ນ ຢູ່ບ້ານໜອງລັງພຸ້ນແຫຼະ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ໄປຫາໜອງລັງບໍ່ມື້ນີ້? ຍັງບໍ່ໄດ້ໄປ. ນ້ອງມີນາ ເປັນເທົ່າໃດ? 8 ແສນ ເປັນ 8 ແສນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອ້າວ ພີ່ນ້ອງເອີຍເນາະ ເອົາ ອຸດໜູນຮ້ານນ້ອຍເດີມື້ນີ້ເນາະ 8 ແສນເດີ ທັງຫຼາຍ ເອີຍ ເນາະ ເຮັດຈັ່ງໃດຊະ ພີ່ນ້ອງເອີຍເນາະ ມັນ ໂຈນມີກັນທຸກໆທີ່ເນາະ ໜ້າຊິເປັນຄົນເຂດໝູ່ໃກ້ນີ້ແຫຼະເນາະ ຊາຄິດນີ້ ຊິບໍ່ເກີນເຂດນຳໝູ່ນີ້ດອກ. ໂດຍ ຄັນແມ່ນເຂດອື່ນ ລົດຢູ່ນີ້ເພິ່ນກໍລັກແລ້ວເນາະ ເອົາໄປກະແຈຢູ່ຫັ້ນເລີຍ. ໂອ້ ໂອ້ ມີລົດອີກນຳຢູ່ນີ້ນະ. ໂດຍ. ອໍ ດີເດ້ ຊະເພິ່ນບໍ່ເອົາລົດໄປນຳອັນນີ້ ກະແຈກໍປະຢູ່ລົດຫັ້ນເລີຍ ບໍ່ໄດ້ເອົາຂຶ້ນ. ໂອ້ ຊະເປີດປະຕູແລ້ວຂີ່ໄປເລີຍກໍໄດ້ເນາະ. ໂດຍ. ໂອ້ ສະແດງວ່າໂຈນເພິ່ນ ໂຈນຫິວນີ້ ພີ່ນ້ອງເອີຍ. ໂດຍ. ໂຈນລາວຢາກເຂົ້າເນາະ ລາວບໍ່ໄດ້ຢາກເອົາລົດເອົາລາງ ລາວຢາກໄດ້ເຂົ້າຊື່ໆ. ໂດຍ. ເນາະ. ໂດຍ. ຊິແມ່ນໂຈນນີ້ເພິ່ນເປັນຄົນອຶດຫິວຢູ່ ທຳບຸນນຳເພິ່ນຊະຊັ້ນເນາະ. ເອີຍ ເບິ່ງຊະ ອ້າຍ ອັນແບກກັນເອົາໄປອັນນັ້ນກ່ອນເນາະ ເບິ່ງກ່ອນເດີ. ໃສ່ ເບິ່ງຢູ່ ເບິ່ງເດີ ໂອ້ ໜັກເດ້ນີ້ ເອົາປະໄວ້ຂ້າງໃນພີ້ກໍໄດ້ ຢ້ານມັນອັນນັ້ນເດີ. ແອ່ນຝົນຖືກ ໃສ່ ໂອ້ ໃສ່ ໃສ່ ມາ ປະໂລດ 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 ເຈົ້າ ປະໂລດ. ໂອເຄ ໂອ້ຍເນາະ ນີ້ ແມ່ນ ໂອເຄ ນັ້ນແຫຼະເນາະ ເອົາໄວ້ໃນເລີຍ ເນາະ ຊິເອົາໄປເຮັດຖົງຍັງຊີບກ່ອນ ຄິດວ່າຊິພານ້ອງໄຊເຮັດຢູ່ເຮືອນນ້ອງລາງ ແຕ່ວ່ານ້ອງເພິ່ນບໍ່ຢູ່ແລ້ວ ພີ່ນ້ອງເອີຍເນາະ ນ້ອງເພິ່ນໄປ ພານ້ອງນິວໄປອັນນັ້ນວ່າຊັ້ນຊະເນາະ. ເນາະ ກະຄືຊິບໍ່ມີດອກບາດນີ້ເນາະ ລະມັດລະວັງເດີບາດນີ້ເດີ ເນາະ. ໂອ້ຍ ໂຈນ ພີ່ນ້ອງເອີຍເນາະ ລັກເຂົ້າ ລັກອັນນ່າ ພວກຂອງຢູ່ຂອງກິນຮ້ານນ້ອຍລາວເນາະ. ຊິອອກທາງນີ້ເນາະ ເພິ່ນອອກເນາະ. ໂອ້ ເນາະ ແທນທີ່ຈະອອກໄປທາງນັ້ນກໍບໍ່ອອກເນາະ ອອກໝ່ອງໃກ້ໆໂລດນີ້ ພີ່ນ້ອງເອີຍ. ເຮືອນລາວກໍຢູ່ນີ້ ຄັນເພິ່ນລັກແລ້ວເພິ່ນປິດ ເຮົາບໍ່ຮູ້ຊ້ຳ. ໂອ້ ເພິ່ນເປີດປະໄວ້ ເນາະ ຖ້າວ່າລາວປິດໄວ້ຄືເກົ່ານີ້ ຊຸມເຈົ້າຊິບໍ່ຈັກເລີຍເນາະ. ທ້າວມາ ອັນທ້າວເຂົ້າໄປນຳພຸ້ນແຫຼະ ພີ່ນ້ອງ ໄປນັບເບິ່ງເຂົ້າເບິ່ງນ້ຳພຸ້ນແຫຼະນີ້. ໂອ້ຍເນາະ ຂະໂມຍເຂົ້າ. ໂອ້ ເບິ່ງ ໄປເບິ່ງຈຸດເບິ່ງກ່ອນ ຈຸດເພິ່ນບືນເຂົ້ານີ້ ເບິ່ງໄດ້ເບິ່ງເນາະ. ໂອ້ ຊິແມ່ນຢູ່ທາງຫຼັງພີ້ ພີ່ນ້ອງເອີຍ. ໂອ້ ກໍສູງຢູ່ເດ້ນີ້ເນາະ. ຊິມີສອງສາມຄົນ. ໂອ້ ຂຶ້ນຕັ້ງນີ້ ຕັ້ງເຮົາກໍປະ. ແລ້ວກໍປີນນີ້ຂຶ້ນນີ້ເນາະ ຂຶ້ນມຸງເສົານີ້ ແລ້ວກໍຈັບທວນຫັ້ນ ພີ່ນ້ອງ ແລ້ວກໍປືນຂຶ້ນ. ໂອ້ຍ ມັນກໍ ໂອ້ ກວ້າງຢູ່ໄດ໋ເນາະ ດັນສັງກະສີຂຶ້ນໄປ. ກາງຄືນມາບໍ່ໄດ້ໄຕ້ໄຟບໍ່ຊັ້ນນີ້? ໄຕ້ບໍ່? ໄຕ້. ໄຟກໍຫຸ້ມຮອດນີ້ໄດ້ ໄຟຢູ່ຕາລາງ ເນາະ. ຕ້ອງຫາດອດໄຟ ອັນນີ້ຢູ່ພີ້ກໍມີເນາະ. ມີໂດຍ. ອໍ ເພິ່ນກໍຫຸ້ມຄືກັນ ຫຸ້ມຮອດນີ້. ເພິ່ນຕ້ອງບໍ່ໄດ້ຢ້ານອີ່ຫຼີຊະ ພີ່ນ້ອງເອີຍ. ບໍ່ໄດ້ຢ້ານ. ໂອ້ ຊ່າງວ່າເນາະ. ເອົ້າ ຢາກໄດ້ຢູ່ກໍ ໝູຈອນຈັດ ແພງ ເນາະ. ໂດຍ ຢາກແພງຢູ່ ໂອ້ 2000 3000 ກໍມີ ແຕ່ວ່າມັນ ແລ້ວຈັກຊິມີ ເພິ່ນຕ້ອງຊິມາຕັ້ງໃຫ້ບໍ່ ພີ່ນ້ອງ ພໍໄດ້ຈັບພາບ ພໍໄດ້ຕາມທັນເນາະ. ຊ່ອຍໄດ້ຫຼາຍຢູ່ເດ້ ພີ່ນ້ອງເອີຍ ກ້ອງກໍໄດ້. ຖ້າເປັນເງິນກີບເຮົາເທົ່າໃດບໍ່ແຊນ? ອັນວ່າກ້ອງນີ້ບໍ່? ໂດຍ ກໍມັນມີເກຣດຫຼາຍລາຄາຢູ່ ພີ່ນ້ອງເອີຍ ປະມານ 2000 ກໍມີເນາະ 2000 ກໍໂຕລະລ້ານພຸ້ນແຫຼະເນາະ ພັນປາຍລ້ານ ໂຕລະລ້ານກວ່າພຸ້ນແຫຼະ. ສາມສີ່ ເຈົ້າຈະໃຊ້ສອງສາມອັນກໍປະມານຫຼັກໝື່ນນະ ພີ່ນ້ອງ 10000 ບາດພຸ້ນແຫຼະເນາະ ເຈົ້າເນາະ ພໍໄດ້ສ່ອງເນາະ ພໍໄດ້ສ່ອງນີ້ ພີ່ນ້ອງ ກໍສ່ອງມຸມເຮືອນພຸ້ນອີກ ກໍຊ່ອຍໄດ້ຢູ່. ເຊື່ອມກັບໂທລະສັບເນາະ. ແມ່ນ ເຮົານອນເບິ່ງຢູ່ເທິງເຮືອນກໍໄດ້. ໂດຍ ຄືວ່າຈັນຄຸມື້ນີ້ກໍນອນເບິ່ງລູກຢູ່ພີ້ກໍໄດ້ເນາະ ເຫັນລູກດິນກັບແມ່ເພິ່ນຢູ່ເຮືອນເສີຍ. ເຮົາເບິ່ງຍ້ອນຫຼັງກໍໄດ້ເນາະ ກາງຄືນມາເຮົາຕື່ນມາແລ້ວເຮົາໄລ່ເບິ່ງນະ ມີຫຍັງເຂົ້າຮ້ານເຮົາກັນນະເນາະ. ໂດຍ ທາງເຮືອນບ່າວຕຽງເພິ່ນຍັງແພງໄດ໋ຂອງເພິ່ນນະ ອັນລະ 5000 ພຸ້ນຈັກ ໂຕລະ 5000 ພຸ້ນຈັກ. ໂຕແພງກວ່າຫັ້ນ ມັນຊິອັນຄັກກວ່າ. ແມ່ນ ມັນຊິແຈ້ງກວ່າ ມັນຊິຊັດ ເວລາເພິ່ນ ອີກຄົນມີຫຍັງມາ ເຮົາຮູ້ໜ້າເພິ່ນເລີຍອັນນັ້ນ. ອໍ ບາງຄຳວ່າເຮົາ ໂຕມັນບໍ່ຖືກ ໂຕມັນຖືກແດ່ກະຊິມົວໆແດ່ເນາະ. ແຕ່ວ່າກະໄດ້ຢູ່ ປະມານໂຕ 1000 ກວ່າບາດ 2000 ນີ້ກະໄດ້ເນາະ. ເອົາ ສູ້ໆເດີຊະເດີເນາະ ມື້ໜ້າມື້ໃນຢ່າໃຫ້ເພິ່ນມາລັກອີກເດ້ບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະມີທາງພໍ່ຈອນເພິ່ນເດີ ມາຊ່ອຍຊື້ເຂົ້າຊ່ອຍມື້ນີ້ເນາະ. ພໍ່ຈອນຈາກຕ່າງປະເທດພຸ້ນແຫຼະເນາະ ເພິ່ນຝາກເງິນໃຫ້ບ່າວຈັນມາສະໜັບສະໜູນຮ້ານນ້ອງໄຊນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ ມາກະຂ່າວບໍ່ດີຊ້ຳ ໂອ້ຍ. ຂອບໃຈທາງພໍ່ຫຼາຍໆເດີ ທີ່ມາສະໜັບສະໜູນຮ້ານນ້ອຍໆເຮົາ. ໂດຍ ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ເງິນທີ່ພໍ່ເອົາໃຫ້ມາອຸດໜູນຮ້ານ ກໍຂໍໃຫ້ກັບຄືນສູ່ພໍ່ຮ້ອຍເທົ່າພັນເທົ່າເດີ. ໂດຍ ແລ້ວກໍຂອບຄຸນທາງບ່າວຈັນຫຼາຍໆເດີ. ໂດຍ ຍິນດີ ຍິນດີເນາະ ຍິນດີເດີ. ເອົາ ດຽວຊິມາດິນນຳໃໝ່ເນາະ ນ້ອງໄຊຢູ່ກ່ອນ ບ່າວບຸນຄົງຢູ່ກ່ອນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນໄປກ່ອນເດີ ບັດນີ້ເດີ. ໂດຍ ຂອບໃຈເດີ ເອົາແຕ່ນ້ຳເດີ. ຂອບໃຈເດີ. ເອົາໄວ້ໂລດ ເອົາໄວ້ຂາຍ ເອົາໄວ້ຂາຍ ບໍ່ເປັນຫຍັງ ເອົາໄວ້ຂາຍໂລດເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍ. ເອົາເນາະ ໄປ ພີ່ນ້ອງເອີຍ ກະດຽວບ່າວຈັນຊິເອົາໄປເຮັດຖົງຍັງຊີບຢູ່ເຮືອນນ້ອງລາງ ພີ່ນ້ອງເນາະ. ພານ້ອງເພິ່ນເຮັດຖົງຍັງຊີບຢູ່ຫັ້ນກ່ອນເນາະ. ກະຂ່າວບໍ່ຄ່ອຍດີປານໃດ ເພາະສຳລັບຮ້ານນ້ອຍຄອຍທາງນ້ອງໄຊເພິ່ນເນາະ ມີໂຈນຂະໂມຍ ພີ່ນ້ອງເອີຍ ເສຍຫາຍໄປເກືອບ 4 ລ້ານກີບວ່າຊັ້ນເນາະ. ວ້າ ເກືອບເບິດຮ້ານນະເນາະ. ແຕ່ວ່າໂຈນນີ້ກະແບບວ່າໂຈນຄືບ່າວຈັນເວົ້າຫັ້ນແຫຼະ ໂຈນຢາກຫິວໆແດ່ເນາະ ເອົາແຕ່ເຂົ້າ ເອົາແຕ່ເຄື່ອງກິນເນາະ ລົດກະຢູ່ໃນຫັ້ນບໍ່ເອົາວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ເນາະ ຈັ່ງວ່າ ໄປຊະເນາະ ພີ່ນ້ອງເນາະ ກະຕິດຕາມເບິ່ງອີກແລ້ວກັນ ພີ່ນ້ອງເອີຍເນາະ ວ່າບ່າວຈັນຊິໄປພົບໄປພໍ້ໄປຫາຜູ້ໃດແດ່ເນາະ. ຄລິບນີ້ທາງບ່າວຈັນຂອບອົກຂອບໃຈທາງພໍ່ເພິ່ນຫຼາຍໆເດີເນາະ ພໍ່ຈອນ ພີ່ນ້ອງເອີຍເນາະ ຂອບພະຄຸນ. ແລ້ວຂໍໃຫ້ພໍ່ຈົ່ງຢູ່ດີມີແຮງເນາະ ຈົ່ງມີຄວາມສຸກຄວາມຈະເລີນເດີພໍ່ເດີເນາະ ສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ. ສາທຸ ພີ່ນ້ອງເອີຍເນາະ ຂໍຕົວກ່ອນ ຄລິບນີ້ໄປກ່ອນ ພີ່ນ້ອງເອີຍ ເຈີກັນໃໝ່ເນາະ ໄປ.